ປະເທດເມັກຊິໂກ, ປະຊາຊົນຫຼາຍກວ່າ 20 ລ້ານຄົນ ແມ່ນບໍ່ເຫັນກັບແນວທາງເສດຖະກິດຂອງປະເທດ. ກວ່າ 10 ປີແລ້ວທີ່ເຂົາເຈົ້ານິຍົມຫັນໄປໃຊ້ເງິນທາລັອກ, ຊຶ່ງເປັນທີ່ນິຍົມຂອງທຸລະກິດຂະໜາດນ້ອຍ ແລະ ມີບົດບາດສຳຄັນໃນການກຳນົດເສດຖະກິດຂອງປະເທດ. ຖ້າຂ້ອຍໄດ້ກິນກາເຟຈັກຈອກໜຶ່ງຢູ່ຮ້ານເຈົ້າ, ຂ້ອຍຈະຈື່ໄດ້ວ່າຂ້ອຍຕິດໜີ້ເຈົ້າ. ພວກເຮົາບໍ່ຈຳເປັນຈ່າຍສ່ວນທີ່ກຳໄລ, ເພາະທະນາຄານຈະເປັນຜູ້ຈ່າຍສ່ວນທີ່ກຳໄລໃຫ້ເອງ. ຊຶ່ງທະນາຄານສາມາດກຳໄລຢ່າງມະຫາສານຈາກລະບົບນີ້ ແລະ ລາຍຮັບນີ້ເອີ້ນວ່າອັດຕາດອກເບ້ຍ. ທາລັອກແມ່ນຊື່ຂອງເທບພະເຈົ້າແຫ່ງແຫຼ່ງນ້ຳ ແລະ ຊີວິດ, ເພື່ອໃຫ້ເລືອກສັນຍະລັກຂອງເທບນິຍາຍ ເພື່ອມາເປັນທາງແກ້ໄຂບັນຫາທັງໝົດ. The creditor is giving something. In this moment, the two signatures ຜູ້ກູ້ເງິນແມ່ນໄດ້ຮັບບາງສິ່ງທີ່ເຂົາເຈົ້າຕ້ອງການ ແລະ ຜູ້ໃຫ້ກູ້ກໍໃຫ້ບາງສິ່ງແກ່ເຂົາເຈົ້າ ແລະ ຜົນທີ່ຕາມມາຂອງສອງສັນຍາແມ່ນເຮັດໃຫ້ເກີດມີມູນຄ່າ. So, this bill, without any cost, only the cost of the paper or printing the paper, has created 10 times the value. ລະບົບໄດ້ເຮັດໃຫ້ເກີດມີຕະຫຼາດໃໝ່ໆຂຶ້ນ, ຊຶ່ງດີສຳລັບທຸລະກິດຂະໜາດນ້ອຍ. We are trying to ພວກເຮົາພະຍາຍາມຮຽນຮູ້ການຂະຫຍາຍຄວາມສຳພັນກັບສັງຄົມຢູ່ທີ່ນີ້. The social relations among ຄວາມສຳຄັນກັບທຸກຄົນທີ່ຢູ່ອ້ອມຂ້າງພວກເຮົາ ແລະ ກັບປະຊາຄົມໃນໂລກ, ຊຶ່ງມັນແມ່ນພາກສ່ວນໜຶ່ງຂອງການເຮັດທຸລະກິດທີ່ແທ້ຈິງ. ແຕ່ວ່ານັກເສດຖະສາດພັດລືມຄິດເຖິງເລື່ອງນີ້ຊ້ຳ. But the economists forget that. It increase ເງິນຄ່າຈ້າງຂັ້ນຕ່ຳແມ່ນເພີ່ມສູງຂຶ້ນ. ແນ່ນອນ, ກຳລັງຊື້ຂອງທ້ອງຖິ່ນກໍສູງຂຶ້ນໄປຕາມຜູ້ຄົນ. ແມ່ນກໍມີໂອກາດຢູ່ໃນການເລືອກເຮັດວຽກ. ທຸກຄົນນຳມາຢູ່ບ່ອນນີ້ແມ່ນເພື່ອເຮັດທຸລະກິດໃໝ່ໆ, ຊຶ່ງກໍເປັນສິ່ງທີ່ພວກເຂົາຕ້ອງການຢາກຈະເຮັດ. They can come here and start something new, something that they really like. ເງິນທາລັອກແມ່ນໄດ້ຂະຫຍາຍມູນຄ່າສຳລັບກິດຈະກຳ, ຊຶ່ງກ່ອນໜ້ານີ້ກໍແມ່ນບໍ່ປາກົດມີມາກ່ອນ. Every 3 months, ທຸກໆ 3 ເດືອນ, ຜູ້ທີ່ທຳການຜະລິດຈະຈັດກອງປະຊຸມຂຶ້ນເພື່ອປຶກສາຫາລື ແລະ ແລກປ່ຽນບົດຮຽນໃໝ່ໆນຳກັນ, ເພື່ອການຮັບຮູ້ຂໍ້ມູນຂອງລູກຄ້າ, ເພື່ອຫາວິທີຕອບສະໜອງໃຫ້ແກ່ພວກເຂົາເຈົ້າ. ທຸກໆອາທິດ, ສະມາຊິກຂອງພວກເຮົາຈະມີການພົບປະກັນເພື່ອແນະນຳສະມາຊິກໃໝ່ ແລະ ປຶກສາຫາລືເພື່ອຊອກຫາໂອກາດທາງດ້ານການຕະຫຼາດ. ລະບົບເງິນທາລັອກໄດ້ເຮັດຫຍັງແດ່ເພື່ອເປີດໂອກາດໃຫ້ແກ່ການແລກປ່ຽນເງິນ? ມັນເຮັດໃຫ້ເຮົາໝັ້ນໃຈໃນຕົວເອງ ແລະ ໄດ້ຮັບຄວາມໜ້າເຊື່ອຖືຫຼາຍຂຶ້ນ ແລະ ຄວາມເຊື່ອຖືນີ້ແມ່ນມີສິນລະທຳ, ບໍ່ຄືກັບການເຊື່ອຖືໃນທະນາຄານ. ຂ້ອຍເອົາບາງຢ່າງມາໃຫ້ພວກເຂົາ ແລະ ພວກເຂົາກໍໃຫ້ຂ້ອຍບາງຢ່າງ. ພວກເຮົາຍັງມີລູກຄ້າທີ່ນຳເອົາສິນຄ້າພື້ນເມືອງມາແລກປ່ຽນສິນຄ້າອັນອື່ນ, ເຊິ່ງນີ້ມັນແມ່ນຄວາມແຕກຕ່າງທີ່ມີໃນລະບົບທາລັອກ. ໃນລູກຄ້າກຸ່ມນີ້ພົບວ່າ ພວກເຂົາເຈົ້າມີຄວາມຕ້ອງການຕ່າງຈາກຄົນສ່ວນຫຼາຍ. ອົງການທາລັອກຍັງໄດ້ຈັດງານສະແດງສິນຄ້າ ໂດຍເນັ້ນສົ່ງເສີມສິນຄ້າທ້ອງຖິ່ນທີ່ບໍ່ທຳລາຍສະພາບແວດລ້ອມ ແລະ ໃຫ້ເກີດມີການພົວພັນລະຫວ່າງຕົວເມືອງກັບຊົນນະບົດຂຶ້ນ. ນີ້ເດ ລຸຍ ລາວກຳລັງຊື້ເຄື່ອງໄປຝາກທີມງານຢູ່ໃນເມືອງ. ພວກເຮົາກຳລັງຊອກຫາແນວທາງທີ່ຈະສາມາດຂາຍສິນຄ້າໃຫ້ໂດຍກົງລະຫວ່າງຜູ້ຜະລິດ ແລະ ຜູ້ບໍລິໂພກ, ຊຶ່ງຖ້າເຮັດໄດ້ດັ່ງນັ້ນ, ມັນຈະເຮັດໃຫ້ເຮົານະສາມາດຮັບຮູ້ໄດ້ວ່າສິນຄ້າຕົວນັ້ນແມ່ນມາຈາກບ່ອນໃດ. ພວກເຮົາຈະມີກົດຢູ່ວ່າທຸກໆຜະລິດຕະພັນທີ່ຜະລິດຂຶ້ນໃນປະເທດຈະຕ້ອງບໍ່ທຳລາຍສະພາບແວດລ້ອມ ແລະ ຖ້າມີກໍພະຍາຍາມໃຫ້ມີໜ້ອຍທີ່ສຸດເທົ່າທີ່ຈະເຮັດໄດ້. ພວກເຮົາກຳລັງຂະຫຍາຍເຄືອຂ່າຍທຸລະກິດອອກໄປສູ່ພາສາອື່ນ, ຊຶ່ງອາດຈະເປັນພາສາທີ່ເກົ່າແກ່ ແລະ ກໍເປັນທີ່ຮູ້ຈັກຂອງຄົນດີຢູ່ແລ້ວ, ເພື່ອເປັນການສ້າງຄວາມມີເນື້ອເຊື່ອໃຈເຊິ່ງກັນແລະກັນຫຼາຍຂຶ້ນ. ພວກເຮົາກຳລັງຊອກຫາທາງອອກຂອງທຸລະກິດໃນອະນາຄົດ ແລະ ພວກເຮົາກຳລັງຮຽນຮູ້ເຖິງຄວາມທ້າທາຍຈາກສິ່ງທີ່ຕາມມານັ້ນ.